ນີ້ມີແຕ່ເລົ້າເຂົ້າເຂົາເຈົ້າທຸກຄົນເອີຍ. ໂອ້ ລາວອາຍຸເພິ່ນເຖົ້າແລ້ວ ອາຍະ ແຕ່ເພິ່ນຍັງແຂງແຮງຢູ່. ແລະລູກສາວລາວນະເອົາຜົວຝັ່ງໄທ. ແມ່ນ ລູກສາວ ລູກສາວກົກບໍ່? ສົມມຸດວ່າມີ FC ຝັ່ງລາວຝັ່ງໄທຊິຄຸຍນຳ ຄຸຍໄດ້ບໍ່? ຄຸຍໄດ້ ບໍ່ໄດ້ຂີ້ຄຸຍ. ໝູ່ບ້ານເຈົ້ານີ້ ຄັນເວລາຜູ້ບ່າວມາລົມນີ້ ກໍຄືແບບໄປລົມຢູ່ເຮືອນບໍ່? ເຟສຂອງເຈົ້າຊື່ແນວໃດ? ຮະ? ລາຍຕົວເລັກ ຕົວລາວ ຫຼືວ່າຕົວໄທ? ຕົວລາວ. ອັນນີ້ຄືໝູ່ບ້ານນາກອງທຸກຄົນ ບ້ານນາກອງ. ເຮົາກະຊິໄດ້ເຂົ້າໄປໝູ່ບ້ານແລ້ວທຸກຄົນເອີຍ. ເຮົາກ່ອນຊິເຂົ້າບ້ານກະມາເຫັນປ້າຍກ່ອນເດີທຸກຄົນເອີຍ. ຖ້າຜູ້ໃດຢາກມາແວ່ມາເບິ່ງໝູ່ບ້ານນີ້ທຸກຄົນ ກະຄືທາງນີ້ ແລ້ວກະໄປໜ້ອຍໜຶ່ງກະຈະມີບ້ານເນາະທຸກຄົນເອີຍ. ທຸກຄົນ ກ່ອນເຮົາຊິເຂົ້າບ້ານກະຄືມາແວະມາເບິ່ງບັນຍາກາດໃນກ່ອນຊິເຂົ້າໝູ່ບ້ານຕຳຫຼວງທຸກຄົນເອີຍ. ກະຄືມາພໍ້ເລົ້າເຂົ້າເຂົາເຈົ້າໄດ້ທຸກຄົນເອີຍ. ອັນນີ້ກໍຈະເປັນເລົ້າເຂົ້າແບບເລົ້າເຂົ້າ ຫຼືວ່າອັນນີ້ຈະເປັນເລົ້າເຂົ້ານາທຸກຄົນ. ນີ້ເລົ້າໂຕນີ້ຄືຊິແມ່ນແບບບໍ່ໄດ້ໃຊ້ງານແລ້ວທຸກຄົນ ກໍຄືເຂົາເຈົ້າເປີດປາກໄວ້ ເປີດປະຕູໄວ້. ປ້າ ທຸກຄົນເອີຍ ມາເບິ່ງທາງນັ້ນ ແມ່ນເບິດພີ່ນ້ອງ. ນີ້ ຕອນນີ້ເຂົາເຈົ້າມາຕັ້ງຕິດໆ ໜ້າຈະຫຼາຍ ໝູ່ບ້ານນີ້ໜ້າຈະຫຼາຍຫຼັງຄາເລີຍທຸກຄົນເອີຍ. ໜ້າຈະແມ່ນຫຼາຍຫຼັງຄາເລີຍ. ມາເບິ່ງທາງນີ້ພີ່ນ້ອງ. ໂອ້ ຕາສະອອນຫຼາຍພີ່ນ້ອງເອີຍ. ໂອ້ ທາງນີ້ພີ່ນ້ອງເອີຍ ມີແຕ່ເລົ້າເຂົ້າເບິດເດ້ ເຂົາເຈົ້າຕັ້ງທາງນີ້ພີ່ນ້ອງ. ເພາະວ່າໃນໝູ່ບ້ານນີ້ມັນເປັນທົ່ງພຽງເດ້ພີ່ນ້ອງ ບໍ່ແມ່ນແບບວ່າມັນເປັນພູນະ ບໍ່ມີພູໃນໝູ່ບ້ານນີ້ນະ ມັນເປັນທົ່ງພຽງຫຼາຍພີ່ນ້ອງ. ເລາະບັນຍາກາດໃນໝູ່ບ້ານກ່ອນ. ໂອ້ ສ່ວນຫຼາຍເຂົາເຈົ້າຈະຕັ້ງແບບນອກໝູ່ບ້ານນະພີ່ນ້ອງ ເຫັນບໍ່ນີ້? ພຸ້ນ ໝູ່ບ້ານນີ້ກໍໜ້າຈະຫຼາຍຢູ່ ປະມານຢູ່ 60 70 ລະພີ່ນ້ອງເອີຍ. ໂອ້ ທຸກຄົນເບິ່ງເລົ້າເຂົ້າໂຕນີ້ ກໍຍັງໃຊ້ແບບດັ້ງເດີມເດີພີ່ນ້ອງ ຍັງມຸງປາຫຍ້າພີ່ນ້ອງ. ນີ້ເຫັນບໍ່? ຫຼັງຈາກນັ້ນເຮົາເຂົ້າໄປທາງນີ້ກໍຈະເປັນໝູ່ບ້ານແລ້ວເດີທຸກຄົນເດີ. ຄືເຈົ້າຕັ້ງກະມັນເປັນແບບນອກບ້ານເດີພີ່ນ້ອງ ນອກໝູ່ບ້ານ ກໍຄືຈະເປັນແຄມໆບ້ານພີ່ນ້ອງ. ນີ້ມີແຕ່ເລົ້າເຂົ້າເຂົາເຈົ້າທຸກຄົນເດີ. ໂອ້ ເລົ້າເຂົ້າກໍຄືເລົ້າເຂົ້າແບບເລົ້າເຂົ້າ ມີແຕ່ເຂົາເຈົ້າຕັ້ງເດີທຸກຄົນ ເຫັນບໍ່? ພຸ້ນ ຈົນຮອດຟາກເບື້ອງນັ້ນພີ່ນ້ອງ ມີແຕ່ເລົ້າເຂົ້າຊາວບ້ານ. ແຕ່ເຂດນີ້ຈະບໍ່ມີອັນນະໂບມພີ່ນ້ອງ ສ່ວນຫຼາຍມີແຕ່ເຂົາເຈົ້າຈະຕັ້ງແບບຄືເສົາຊີມັງ ເຫັນບໍ່? ນີ້ກໍຄືຕັ້ງແບບມີແຕ່ເສົາຊີມັງເລີຍພີ່ນ້ອງ. ນີ້ແຫຼະນີ້ ກັນປວກພີ່ນ້ອງ ບໍ່ໃຫ້ປວກມາຂຶ້ນມາກິນພີ່ນ້ອງ. ເລົ້າເຂົ້າມີແຕ່ອັນນາ ເລົ້າເຂົ້າແຕ່ໃຫຍ່ໆເລີຍພີ່ນ້ອງເອີຍ. ແຕ່ວ່າຮູບແບບເລົ້າເຂົ້າມັນຄ້າຍຄືກັນເບິດ. ໂອ້ ທາງນັ້ນກໍຈະເປັນພູເຂົາພີ່ນ້ອງ ພູເຂົາແລ້ວ. ໂອ້ ເຮືອນຊານນີ້ທຸກຄົນເດີ ເບິ່ງນີ້ ເຮືອນຊານຫຼັງນີ້ກໍຄືແບບງາມ ເສຍດາຍບໍ່ໄດ້ໃສ່ສີເນາະ ຖ້າໃສ່ສີນີ້ຄືງາມເລີຍພີ່ນ້ອງເອີຍ. ຕອນນີ້ກໍຊິເຂົ້າໝູ່ບ້ານກ່ອນພີ່ນ້ອງເອີຍ. ບັນຍາກາດໝູ່ບ້ານນີ້ມ່ວນຫຼາຍພີ່ນ້ອງເອີຍ ມີທັງລົດໃຫຍ່ພ້ອມເຂົ້າມາພີ່ນ້ອງ. ໝູ່ບ້ານຕຳຫຼວງ ແຕ່ຫຼັງຄາເຮືອນມີແຕ່ຫຼັງຄາໃຫຍ່ໆເດີພີ່ນ້ອງເອີຍ. ໂດຍສະເພາະຫຼັງຄານີ້ພີ່ນ້ອງ ໂອ້ ໂຄດໃຫຍ່ເລີຍ. ຊິໄປທາງໃດກໍບໍ່ຮູ້ບາດນີ້ ມັນເປັນບ້ານໃຫຍ່ ບ້ານຕຳຫຼວງພີ່ນ້ອງ. ຫຼັງຄານີ້ກໍສຸດຍອດຫຼາຍພີ່ນ້ອງເອີຍ ຫຼັງຄາຄົນມີເງິນແຫຼະພີ່ນ້ອງ. ມີແຕ່ຮ້ານໃຫຍ່ໆພີ່ນ້ອງເອີຍ ພຸ້ນ ທາງນັ້ນ. ອັນນີ້ກໍເຂົາເຈົ້າກໍຊິເຮັດເຮືອນຊານອີກ ເຂົາກໍຊິເຮັດມາໃໝ່ໆແລ້ວພີ່ນ້ອງເອີຍ. ສາມຄົບແລ້ວ ຄົບແລ້ວຜູ້ສາວເນາະ ຜູ້ສາວຄົບແລ້ວຜູ້ສາວ. ເຂົາເຫັນກ້ອງເຂົາກໍຢ້ານແລ້ວພີ່ນ້ອງເອີຍ. ຮືອນຊານທຸກຄົນເອີຍ. ເຮືອນຊານເຂົາເຈົ້າກໍຊິປະມານສ່ຳນີ້ແຫຼະທຸກຄົນເອີຍ. ເຫັນບໍ່ ໃນໝູ່ບ້ານນີ້ທຸກຄົນກໍແບບອາກາດມັນເຢັນຫຼາຍເດ້. ແຕ່ວ່າໃນບ້ານເຂົາເຈົ້າກໍ ໂອ້ ຄ່ອນຂ້າງຈະມີທຸກຄົນເອີຍ. ທາງໃດເອີຍ? ຢ້ຽມເຮືອນພີ່ນ້ອງ. ຢູ່ໃສ? ອໍ ອອກສວນແລ້ວເນາະ. ນີ້ທຸກຄົນ ເປັນເຮືອນຊານບ້ານຊ່ອງໃນໝູ່ບ້ານຕຳຫຼວງພີ່ນ້ອງ. ນີ້ໜ້າຈະເປັນເຮືອນພີ່ນ້ອງຂອງສາວ ບ່າວບຸນຕາເດີພີ່ນ້ອງ. ອໍ ຕາຖາມວ່າລູກເຂີຍຢູ່ເຮືອນບໍ່ ຫຼືວ່າລູກເຂີຍເມືອໄທແລ້ວ. ຫຼັງຄານີ້ບໍ່ບຸນຕາ? ແມ່ນ. ອໍ ເປັນພີ່ນ້ອງເຈົ້າບໍ່? ພີ່ນ້ອງ ນ້ອງຊາຍບ່າວບຸນຕາເອົາເມຍ ເອົາລູກລາວ. ໂອ້ ແລະລູກສາວລາວນະເອົາຜົວຝັ່ງໄທ? ແມ່ນ ລູກສາວ ອໍ ລູກສາວກົກບໍ່? ລູກສາວກົກ ໂດຍ ເອົາຜົວຝັ່ງໄທ. ລູກສາວຜູ້ທີສອງກໍຄືເອົາ ລູກເຂີຍເຈົ້ານະ ຊາຍບ່າວບຸນຕາ. ລູກເຂີຍເຈົ້ານະບໍ່ມາຢູ່ພີ້ບໍ່ແມ່? ອໍ ຈັກປີແລ້ວເພິ່ນເອົານະ? ຫຼາຍປີແລ້ວເນາະ. ປີນີ້ບໍ່? ໂອ້ ທຸກຄົນເອີຍ ເວລາເຂົາມາ ມາຢູ່ບ້ານເຮົາ? ບໍ່ໄດ້ມາ ບໍ່ໄດ້ມາເລີຍ ບໍ່ໄດ້ມາ. ພໍ່ແມ່ ພໍ່ເຖົ້າໄປໃສ? ພໍ່ເຖົ້າ ພໍ່ເຖົ້າໄປໃສນະ? ໂອ້ ໄປສະປາແລ້ວ ໂອ້ ສະປາແລ້ວເນາະ. ໂອ້ ທຸກຄົນເອີຍ ນີ້ທຸກຄົນເອີຍ ເອົາ ອະນຸຍາດນັ່ງຫຼິ້ນກັບແມ່ເຖົ້າເພິ່ນກ່ອນ. ແມ່ນໆ ໂດຍ ເອົາ ໂດຍ ເພິ່ນກໍຊິເອົາສາດເດີທຸກຄົນ. ແລ້ວກະ ອັນນີ້ກໍພີ່ນ້ອງແທ້ໆກັບບ່າວບຸນຕາເດີທຸກຄົນເອີຍ. ນ້ອງຊາຍບ່າວບຸນຕາເອົາລູກສາວເພິ່ນ. ອັນນີ້ເປັນເຮືອນຊານຂອງພີ່ນ້ອງບ່າວບຸນຕາທຸກຄົນ ກໍຄືເອົາຜົວຝັ່ງໄທພີ່ນ້ອງ. ເຮົາກະຊິໄປຢ້ຽມຢາມພີ່ນ້ອງທາງບ່າວບຸນຕາພີ່ນ້ອງ. ອັນນີ້ເປັນໃນໝູ່ບ້ານເດີທຸກຄົນເນາະ ແຕ່ວ່າໝູ່ບ້ານນີ້ກໍຄືແບບຫຼັງຄາເຮືອນໃຫຍ່ໆພີ່ນ້ອງເອີຍ. ຄືທາງນັ້ນ ໂອ້ ຫຼັງຄາໂຄດໃຫຍ່ເລີຍພີ່ນ້ອງ. ກໍໝັ້ນລູກສາວເພິ່ນ ແຕ່ໝັ້ນບໍ່ໄດ້ພີ່ນ້ອງ ເງິນບໍ່ຫຼາຍ ແລ້ວກະຕ້ອງຖືກຕ້ອງຕາມປະເພນີບ້ານເຮົາແດ່ ແລ້ວກະຖືກຕ້ອງຕາມກົດໝາຍໃນບ້ານເມືອງເຮົາທຸກຄົນ. ຖ້າເອົາໄດ້ທຸກຄົນ ປົກກະຕິກໍເອົາໄດ້ ຖ້າມີເງິນຫຼາຍເນາະ ຖືກຕ້ອງຕາມກົດໝາຍ. ລາວເຄີຍມາຈັກເທື່ອແລ້ວຢູ່ບ້ານ ລູກເຂີຍທາງໄທ? ແຕ່ຫຼັງຈາກລາວຢາກຂໍໄປໝັ້ນນີ້ ໄປໝັ້ນບໍ່ໄດ້ ກໍບໍ່ໄດ້ມາເລີຍ. ອໍ ໝັ້ນບໍ່ໄດ້ບໍ່ບຸນຕາ? ໝັ້ນບໍ່ໄດ້ ເຈົ້າໜ້າທີ່ບອກວ່າຕ້ອງມີເງິນຫຼາຍ ຈຶ່ງຂໍແຕ່ງງານກັບຊາວລາວ. ຖ້າຄົນລາວເອງນີ້ສະບາຍເນາະ ສະບາຍເນາະ. ຖ້າໄປເຮັດງານນີ້ໄດ້ເນາະ. ອັນນີ້ນະ ຄືວ່າໄປນຳລູກເຂີຍລະ? ລູກສາວເພິ່ນໄປເຮັດງານ. ອໍ ໄປເຮັດງານ. ບໍ່ແມ່ນໄປເອົາຜົວ. ບໍ່ແມ່ນໄປເອົາຜົວເນາະ ໄປເຮັດງານ. ໄປເຮັດງານ ໄປຮັບຈ້າງ. ໄປຮັບຈ້າງໄດ້ທຸກຄົນເອີຍ. ຂ້ອຍກໍດີໃຈກັນແຫຼະ ຢາກໄດ້ລູກເຂີຍຝັ່ງໄທ. ເພາະວ່າຄົນເມືອງນອງເຮົານີ້ບໍ່ມີເດ້ລູກເຂີຍຝັ່ງໄທ ມີແຕ່ລູກເຂີຍຝັ່ງກອງ. ຫວຽດນາມມີເນາະ ຫວຽດນາມເນາະ. ຫວຽດນາມມີເດ້ ຢູ່ບ້ານຕະກໍຫຼາຍຄົນເດ້. ມີ ມີ ຫວຽດນາມມາຢູ່ນຳ. ແຕ່ວ່າຝັ່ງໄທນີ້ບໍ່ໄດ້ມາຢູ່ເນາະ. ເລື່ອງນອນກໍເຂົາບໍ່ໃຫ້ນອນເດ້ບໍ່? ແມ່ນໆ ເວລາໄປທ່ຽວ ໄປທ່ຽວໄດ້ ຄັນຖ້າຢາກນອນກໍໄປນອນຢູ່ບ້ານພັກ. ກໍຄືຕອນນີ້ກໍຍັງບໍ່ທັນໄດ້ແຕ່ງໄດ້ໝັ້ນເນາະ ແມ່ເນາະ. ຍັງບໍ່ໄດ້ເລີຍ. ອັນນີ້ກໍຄືລູກສາວເພິ່ນໄດ້ໃຊ້ໄຟຟ້າ ກໍລູກສາວເພິ່ນເຮັດງານ. ອໍ ເຮັດງານ. ລູກສາວຜູ້ທີສອງເອົາຫຼານບ່າວບຸນຕານີ້ເທົ່າໃດຄ່າດອງ? ເທົ່າໃດແມ່ຄ່າດອງນະ? ກໍປະມານ 10 ລ້ານນັ້ນກໍ ໂອ້ 10 ລ້ານເນາະ. ລູກສາວຫຼ້າເນາະ 10 ລ້ານ. 10 ລ້ານ 10 ລ້ານດຽວນີ້ຊື້ຫຍັງບໍ່ໄດ້. 10 ລ້ານດຽວນີ້. ແມ່ນ. ເພິ່ນກໍວ່າ ເພິ່ນຊິເຮັດງານດອງລູກສາວກໍເບິດເລີຍເດ້ ກວ່າ 10 ລ້ານນີ້ເບິດ. ແມ່ນ ທຸກຄົນເອີຍ ລູກສາວເພິ່ນມີສາມຄົນ ເອົາຜົວໝົດແລ້ວ. ຕອນນີ້ຍັງເຫຼືອອີ່ແມ່ເພິ່ນກັບອີ່ພໍ່ ເຫຼືອສອງຄົນເນາະ. ອໍ ເຮັດໄຮ່ກັນບໍ່ປີນີ້ບະ? ໂອ້ ຢູ່ພູ ຢູ່ພຸ້ນ. ປ້າ ໂອ້ ຝົນຊິຕົກ. ເພິ່ນກະດຳລົງຊີວິດຄົນສູ້ຊີວິດ. ຝົນຊິຕົກແລ້ວ ສະພາບອາກາດ ເຂົາເວົ້າວ່າແຊວໆ ເຂົາວ່າ ໂອ້ຍ ຖ້າງານໄດ້ລູກເຂີຍເລີຍເດີ ເຂົາເວົ້າ ຫຍັງກໍລູກເຂີຍຊື້ໃຫ້ ເຮັດໃຫ້. ສຸດທ້າຍມາກໍບໍ່ເຫັນເນາະ. ສຸດທ້າຍ ເຂົາເວົ້າວ່າ ບໍ່ເຫັນເລີຍ. ແມ່ເຖົ້າມີເຮືອນມີຊານນະ ເຂົາເວົ້າເດ້. ອັນນີ້ເປັນຄວາມຈິງນະທຸກຄົນ. ແມ່ນ. ບໍ່ແມ່ນເຮົາສ້າງຄອນເທັນ ນີ້ເປັນເຮືອນນີ້ແມ່ເຖົ້າອີ່ຫຼີເດ້. ອັນນີ້ກໍເຮືອນເກົ່ານີ້ທຸກຄົນ. ອັນນີ້ເປັນເຮືອນເຂົາເຈົ້າກໍຊິເຮັດແບບໃຫ້ລູກສາວເພິ່ນນອນ. ອີ່ ແມ່ເຖົ້າເຮັດເຮືອນຫຼັງນີ້ຕອນນ້ອງສາຍບອມຕາມາຫຼິ້ນລູກສາວອີ່ແມ່. ບໍ່ມີເຮືອນຢູ່ເນາະ ເລີຍມາເຮັດຕົວນີ້ ເຕັມ. ກໍເລີຍເຂົາເຈົ້າເຮັດຢູ່ນີ້ທຸກຄົນ. ບໍ່ແມ່ນອັນນ່າ ຜູ້ບ່າວຝັ່ງໄທມາເຮັດໃຫ້ເນາະແມ່ເນາະ. ຝັ່ງໄທ. ໂອ້ຍ ບາງຄົນຄືວ່າແຫຼະ ບາງຄົນເວົ້າແນວນັ້ນແນວນີ້ເນາະ. ນີ້ຄືຄວາມຈິງເນາະບຸນຕາເນາະ. ທີ່ແທ້ນະບໍ່ໄດ້ຫຍັງອີ່ແມ່ນະ. ແມ່ນ ລູກເຂີຍກໍບໍ່ໄດ້ ລູກເຂີຍກໍບໍ່ໄດ້ຊ້ຳ. ອີ່ແມ່ເພິ່ນຫົວເລີຍຄັນເວົ້າລູກເຂີຍຝັ່ງໄທ. ໂອ້ ດີໃຈເນາະ. ມີເຂົາຊ່ອຍວຽກຊ່ອຍງານ ດີໃຈແລ້ວ. ເອົາ ທຸກຄົນ ເຮົາກໍມາພໍ້ ເຂົາເອີ້ນວ່າພີ່ນ້ອງທາງບ່າວບຸນຕາ ພີ່ນ້ອງເອີຍ. ຄິດວ່າໄດ້ລູກເຂີຍຝັ່ງໄທເນາະແມ່ເນາະ ສຸດທ້າຍບໍ່ໄດ້. ເຈົ້າກັບພີ່ນ້ອງ ໄດ້ຍິນຂ່າວ ໄດ້ຍິນຢູ່ບໍ່? ໄດ້ຍິນຂ່າວຊື່ໆເນາະ. ເອົາ ທຸກຄົນເອີຍ ມື້ນີ້ກໍມາທີ່ບ້ານຂອງຕຳຫຼວງເດີທຸກຄົນເດີ. ມາເລາະບັນຍາກາດເປັນຄັ້ງແລກໃນຊີວິດເລີຍທຸກຄົນ ທີ່ພາ FC ທຸກຄົນມາຮັບຊົມບັນຍາກາດຕອນແລງໆ. ອໍ ມາພໍ້ຊາວບ້ານເຂົາເຈົ້າກຳລັງຜ່າຟືນເດີທຸກຄົນເດີ. ຜ່າຟືນແລ້ວກໍຊິດັງໄຟນະເອື້ອຍເນາະ. ໂອ້ຍ ເພິ່ນກໍບໍ່ເຄີຍເຂົ້າກ້ອງພີ່ນ້ອງ. ນີ້ກໍຄືເຂົາເຈົ້າຈະຜ່າຟືນແລ້ວກໍຊິມາດັງໄຟຢູ່ໃນເຮືອນໃນຊານລະທຸກຄົນເດີ. ບັນຍາກາດໃນໝູ່ບ້ານທຸກຄົນເດີ. ກະຊິເລາະບັນຍາກາດຕໍ່ພີ່ນ້ອງ ແລ້ວກະຊິໄດ້ແວະທາງນັ້ນ ກະຊິໄດ້ໄປເລີຍພີ່ນ້ອງ. ກະຊິໄດ້ອອກທາງເສັ້ນທາງລົດໃຫຍ່. ອໍ ອັນນີ້ກໍຜ່າຟືນຢູ່. ມາພໍ້ອາຍະເພິ່ນລັກຜ່າຟືນພີ່ນ້ອງ. ໂອ້ ຊົນນະບົດແຖວນີ້ທຸກຄົນ ຫຼາຍ ໜ້າທ່ຽວຫຼາຍ. ນີ້ບ້ານເຂົາເຈົ້າແບບດັ້ງເດີມພີ່ນ້ອງເອີຍ. ໄປແຖວໃດກໍມີແຕ່ເຂົາເຈົ້າກອງຟືນເດີພີ່ນ້ອງເອີຍ. ກອງຟືນແຖວຕະຫຼາດເຕັມພີ່ນ້ອງ. ນີ້ຄືຊີວິດແບບດັ້ງເດີມເລີຍພີ່ນ້ອງ. ມາທ່ຽວຊົນນະບົດແຖວນີ້ ມາເລາະເບິ່ງຜູ້ສາວ ແຕ່ວ່າຜູ້ສາວນະບໍ່ເຫັນ. ບັນຍາກາດມ່ວນເດ້ພີ່ນ້ອງເອີຍ ໃນໝູ່ບ້ານນີ້ນະ. ເປັນໝູ່ບ້ານຕຳຫຼວງ ເພາະວ່າບ່າວວົງກໍບໍ່ຄ່ອຍໄດ້ເລາະປານໃດໃນໝູ່ບ້ານນີ້ທຸກຄົນເອີຍ. ເຮືອນຊານເຂົາເຈົ້າກໍຈະເຮັດຄອກໝົດແຖວນີ້ທຸກຄົນ ເຫັນບໍ່? ຈະເອົາໄວ້ອັນນ່າ ຄືເສົາເຮືອນພີ່ນ້ອງ. ບັນຍາກາດມ່ວນຫຼາຍພີ່ນ້ອງເອີຍ. ແຖວຊົນນະບົດນີ້ຍັງມີງົວຍັງມີຄວາຍຢູ່ທຸກຄົນ. ນີ້ກໍຄືເອົາງົວມາກິນຫຍ້າພີ່ນ້ອງ. ແຕ່ວ່າໃນໝູ່ບ້ານນີ້ບໍ່ມີຫ້ອງນ້ຳ ເຫັນບໍ່? ຕອນນີ້ຄືຫ້ອງນ້ຳກໍກຳລັງຈະສ້າງພີ່ນ້ອງ. ຈະບໍ່ມີຫ້ອງນ້ຳໃຊ້ ເຫັນບໍ່? ເປົາ ຟືນຢາງໂບງພີ່ນ້ອງ. ຟືນຢາງໂບງເຕັມກອງອາຍະນີ້ ຄືມາດັງເປັນປີແລ້ວແບບນີ້ພີ່ນ້ອງ. ມາເບິ່ງອາຍະເພິ່ນກຳລັງຜ່າຟືນ. ນີ້ຄືເດັກນ້ອຍເຂົາເຈົ້າເຕະຕໍ່ຢູ່. ນີ້ອາຍະເພິ່ນກຳລັງອັນນ່າ ກຳລັງຜ່າຟືນເນາະທຸກຄົນ. ຕາເນຍເນາະ. ອໍ ເພິ່ນຜ່າຟືນແລ້ວທຸກຄົນ. ຟືນກະບັກໃຫຍ່ ປຶກລຶກແນ່ເນາະ. ອ້າວ ເພິ່ນກະຜ່າຟືນຍາມແລງໆ ພີ່ນ້ອງ. ອັນນີ້ກະເປັນເຮືອນຊານຂອງຍ່າເພິ່ນເດ້ ເຫັນບໍ່? ເພິ່ນກະຊິໄດ້ຜ່າຟືນ ໜຶ່ງ ສອງ ສາມ ອ້າວ ຜ່າຟືນແລ້ວ ຟືນກະຟືນໃຫຍ່ຂະໜາດພີ່ນ້ອງ. ນີ້ແຫຼະ ຕາມວິຖີຊີວິດຂອງແບບຊົນນະບົດທຸກຄົນເອີຍ. ເຮົາກໍບໍ່ເຄີຍມາເລາະໃນໝູ່ບ້ານນີ້ນະ. ໝູ່ບ້ານນີ້ກໍຍັງເປັນແບບດັ້ງເດີມ ແຕ່ວ່າຫຼັງຄາທີ່ວ່າມີກວ່ານີ້ກໍຍັງມີພີ່ນ້ອງ. ແຕ່ວ່າເຮືອນມີແຕ່ເຮືອນງາມໆເດ້ ເຮືອນຈັ່ງຊີ້ ເຮືອນງາມໆເລີຍ. ທຸກຄົນເອີຍ ອາຍຸເພິ່ນເຖົ້າແລ້ວ ອາຍະ ແຕ່ເພິ່ນຍັງແຂງແຮງຢູ່. ລູກໄຟຈະໄປໃສຈະ? ກຸມານນະໄປເລະ. ຮະ? ໂອ້ ເພິ່ນກໍຊ່ອຍລູກໄຟເພິ່ນ. ໂອ້ ຕ້ອງໄດ້ຊ່ວຍເດ້ ເພິ່ນກະຄືວ່າໄດ້ລູກໃພ້ເດັກນ້ອຍ ເອົາຄົນນ້ອຍ ບໍ່ຮູ້ຈັກເຮັດວຽກ ກໍເລີຍແມ່ເພິ່ນຊ່ອຍລູກໃພ້ເພິ່ນ ຜ້າພື້ນຍາມແລງໆ. ຖືໄປຊັ້ງນີ້ເອື້ອຍ? ເຂົ້າ. ໂອ້ ນີ້ກ້ວຍເນາະ. ກ້ວຍ ຕັດກ້ວຍແລ້ວກໍຊິປູກບໍ່? ເອົາ ລົດໄປແລ້ວ ຂ້ອຍຊິຈັບຊ່ອຍນີ້ ເອົາ ກໍຂັບເອງໄດ໋ລົດນີ້ນະ. ໄມ້ແປ້ນຢູ່ໃນເຮືອນເພິ່ນນີ້ຫຼາຍ ຍັງເຮືອນຍັງບໍ່ທັນໄດ້ເຮັດໃໝ່ ກໍຄືເອື້ອຍເພິ່ນກໍມາຊື້ເສົານີ້ ຊື້ເສົາແລ້ວກໍໜ້າຈະເຮັດເຮືອນລະທຸກຄົນເດີ. ເຮືອນຊານຂອງເພິ່ນຍັງເປັນແບບເດີມໆ ຍັງເອົາແບບຝາກະແຕະ ຝາກະແຕະມາແອ້ມ. ນີ້ກໍຄືເປັນເຮືອນຊານຂອງເອື້ອຍເພິ່ນເດ້ ເພິ່ນກໍຫາກັນມາແຕ່ໄຮ່ ຖືເຂົ້າມາພ້ອມພີ່ນ້ອງເອີຍ. ຕອນນີ້ຊິນຳຜູ້ສາວໄປຕັກນ້ຳເດີທຸກຄົນເດີ. ມາເບິ່ງອັບເດດວິຖີຊີວິດຂອງສາວສຸກກັບສາວຫຼາຍພີ່ນ້ອງ ເພາະວ່າເປັນຜູ້ຊ່ວຍໃນມື້ນີ້ພີ່ນ້ອງ. ມາເບິ່ງນຳກັນເດີທຸກຄົນເດີ ວ່ານ້ອງຊິໄປຕັກນ້ຳຢູ່ໃສ. ໝູ່ບ້ານນ້ອງກໍເປັນໝູ່ບ້ານທີ່ວ່າມີເສັ້ນທາງງາມເດ້ພີ່ນ້ອງເອີຍ. ເວລາມີ FC ຄົນໃດຢາກມາທ່ຽວກໍຄືສະດວກສະບາຍພີ່ນ້ອງ. ອ້າວ ແວ່ທາງເຂົ້າແລ້ວພີ່ນ້ອງເອີຍ. ທີມງານເຮົາກໍນຳໄປເລີຍ. ເຫັນຜູ້ສາວງາມນີ້ອົດບໍ່ໄດ້ເດ້ ທີມງານເຮົານີ້ ຢາກໃຫ້ FC ທຸກຄົນໄດ້ຊົມໂລດພີ່ນ້ອງເອີຍ. ສາວງາມບ້ານປ່າໃນຊົນນະບົດ ໃນບ້ານນາກອງພີ່ນ້ອງເອີຍ. ອັນນີ້ຄືເສັ້ນທາງທີ່ເຂົາເຈົ້າໄປຕັກນ້ຳເດີທຸກຄົນເດີ. ປ້າ ມາຮອດພີ້ກໍອາດຈະເປັນທົ່ງນາ ທົ່ງນາຂອງໝູ່ບ້ານນີ້ແຫຼະ. ໂອ້ໂຫ ນ້ຳກິນກໍລຳບາກທຸກຄົນເອີຍ ໃນເຂດຊົນນະບົດນີ້ນະ ສ່ວນຫຼາຍນ້ຳກິນນີ້ແຫຼະຈະບໍ່ມີ ຫາກິນຍາກ ຍາກນ້ຳກິນນີ້ທຸກຄົນເອີຍ ເພາະວ່າມັນບໍ່ມີລົດຂົນສົ່ງທີ່ວ່າໄປສົ່ງນ້ຳກິນ ຍັງອາໄສນ້ຳບໍ່ ນ້ຳອອກບໍ່ມາກິນເປັນຫຼັກເລີຍ. ໂອ້ ໂອ້ ເສັ້ນທາງນີ້ນະ ຄັນບໍ່ເຄີຍໄປນີ້ຄືບໍ່ຮູ້ເລີຍພີ່ນ້ອງເອີຍ. ອັນນີ້ກໍມັນເປັນໜອງປາເດ້. ມາເບິ່ງເສັ້ນທາງທຸກຄົນ ເສັ້ນທາງທີ່ໄປຕັກນ້ຳໄດ໋. ໂອ້ ອັນນີ້ທຸກຄົນເອີຍ ເຫັນບໍ່ ນ້ຳນີ້ນະ ຄືມາຂຸ່ນເດ້ທຸກຄົນ. ໜ້າຈະແມ່ນເຂົາເຈົ້າຕັກແບບນ້ຳຫີນ ນ້ຳດິນຊາຍ. ຈຸດນີ້ທຸກຄົນເອີຍ ທີ່ເຂົາເຈົ້າໄປຕັກນ້ຳ. ໂອ້ ລົດໄປໄດ້ ເຫັນຮອຍຕີນລົດພີ່ນ້ອງເອີຍ. ເຂົາເຈົ້າອະນາໄມມາເປັນຢ່າງດີເດ້ ເກັບຂີ້ເຫຍື້ອ. ຄົນມາເອົາຫຼາຍ ມັນບໍ່ແຫ້ງບໍ່ນີ້ນະ? ບໍ່ແຫ້ງເນາະ ນ້ຳບໍ່ອອກຢູ່ນີ້. ໂອ້ ທຸກຄົນກໍເຮັດອ່າງເນາະ ນ້ຳອາບກໍຢູ່ນີ້ ຕາມສັງເກດລອງເບິ່ງດູ ກໍອາບກໍຫຼາຍໆຢູ່ເດ້. ນີ້ຄືນ້ຳບ້ານ ໂຕນນະແມ່ ບ່າວບອງໂຕນເລີຍ ບ້ານນາກອງເນາະ. ຖ້າຊິອາບນ້ຳເຢັນໆນະ ໂຕນເລີຍ. ຂ້ອຍຢາກໂຕນຢູ່ ຢ້ານນ້ອງຮ້າຍນະ. ເກືອແຕ່ຊິເກືອແຕ່ ຮ້າຍບໍ່? ຮ້າຍໄວ້ໜຶ່ງກິນ ມີແຕ່ຂີ້ໄຂ່ເນາະ ຄັນລົງໄປກໍໄດ້. ມີປາໃຊ່ຢູ່ນີ້ ກໍລ້ຽງປາບໍ່? ເບິ່ງນີ້ປານີ້. ອໍ ລູກປາຢູ່ກິນນ້ຳ. ຄັນເວລາຜູ້ບ່າວມາຫາ ເຂົາເຈົ້າຕ້ອງເອົານ້ຳອັນນີ້ແມ່ນບໍ່ໃຫ້ກິນ. ຄັນຍອມຮັບນ້ຳນີ້ໄດ້ ຄືມັກຜູ້ສາວນີ້ໄດ້ເດີທຸກຄົນເດີ. ຄັນລັງກຽດນ້ຳຜູ້ສາວເລີຍບໍ່ໄດ້ເລີຍ ລາວບໍ່ຕ້ອງຮັບເຈົ້າແລ້ວວ່າ. ອັນນີ້ຄືບ່ອນຂຶ້ນເນາະ ນີ້ທຸກຄົນເຫັນບໍ່? ບໍ່ໄດ້ຕອງເລີຍເນາະ ຕັກໃສ່ແບບນັ້ນເລີຍເນາະ. ບໍ່ໄດ້ຕອງເລີຍ ມີແຕ່ຂີ້ເຖົ້າເນາະ ສາວຫຼາຍເນາະ. ຫຼັງຈາກສາວໄລ່ຕັກແລ້ວ ເບິ່ງ ບ່າວບອງສັງເກດແລ້ວເບິ່ງ ມັນຊິແຫ້ງແລ້ວນີ້ ມັນຊິແຫ້ງ ໝົດແລ້ວ ມັນໄດ້ຍ້ອຍແລ້ວທາງນັ້ນເດ້. ຄັນຄົນມາຫຼາຍນີ້ກໍແຫ້ງແລ້ວ ສາວສຸກເອີຍ. ມັນອອກບໍ່ຫຼາຍເດ້ ບໍ່ແກ້ວ ມັນອອກບໍ່ຫຼາຍ ເພາະມັນເປັນນ້ຳດິນຊາຍເນາະ. ຊຸມພອນອອກຄືຕຸກດຽວ ຄືມາສອງຕຸກ ສອງຕຸກເບິດເລີຍ. ຕອນນີ້ກໍຊິແບກນ້ຳໃຫ້ສາວ ສາວສຸກເດີທຸກຄົນເດີ. ເບິ່ງນີ້ ຖ້າຜູ້ໃດມັກສາວເຂດນີ້ຕ້ອງແບກນຳໄດ້ເດີທຸກຄົນເດີ. ແມ່ນແລ້ວ ນ້ຳໃສນະ. ແມ່ນ ນ້ຳປາຂະຍອງ ບໍ່ແມ່ນປາຂະຍອງເດີ. ປາຂະຍອງເດ້. ອັນນີ້ປານ້ຳສ້າງ. ໂອ້ ລົດກະທາງນັ້ນເດີທຸກຄົນເດີ. ເບິ່ງລົດນະ ລົດຂອງນ້ອງນະ. ຫາຍັງ? ໂອ້ ເມື່ອຍຫຼາຍພີ່ນ້ອງເອີຍ. ສາວລາຍ ຕອນນີ້ ຢ່າຫຼາຍໃຈເດີ. ຫຼາຍໃຈ ແມ່ນ ດຽວໄດ້ ບໍ່ສາວລາຍ ມື້ໜ້າຊິໄປຫາຢູ່ເຮືອນໄດ້ບໍ່? ໄດ້. ອໍ ສົມມຸດວ່າມີ FC ຝັ່ງລາວຝັ່ງໄທຊິຄຸຍນຳ ຄຸຍໄດ້ບໍ່? ຄຸຍໄດ້ ບໍ່ໄດ້ຂີ້ຄຸຍ ແຕ່ຊື່ເຈົ້າລາຍຊື່ເນາະ ບໍ່ໄດ້ຫຼາຍໃຈ. ນີ້ ນີ້ທຸກຄົນເອີຍ ອັນນີ້ຄືສາວນັດເດີທຸກຄົນເດີ. ສະບາຍດີສາວນັດ. ສະບາຍດີ. ເຮືອນຢູ່ເຈົ້ານີ້ຢູ່ຕິດກັນບໍ່? ບໍ່ຕິດກັນ. ອໍ ໝູ່ບ້ານເຈົ້ານີ້ ຄັນເວລາຜູ້ບ່າວມາລົມນີ້ ກໍຄືແບບໄປລົມຢູ່ເຮືອນບໍ່? ອໍ ໄປລົມຢູ່ເຮືອນເນາະ. ນີ້ທຸກຄົນເອີຍ ກໍຄືແບບ ຄືຊົນເຜົ່າມັງກອງຄືກັນເດີທຸກຄົນເອີຍ. ເວລາຜູ້ບ່າວມາລົມກໍຄືມາລົມຢູ່ເຮືອນເນາະ. ອີ່ພໍ່ອີ່ແມ່ບໍ່ໄດ້ຮ້າຍບໍ່? ບໍ່ຮ້າຍ. ຕອນນີ້ນະ ສາວນັດ ສາວລາຍຈັກປີແລ້ວ? 18. ອໍ ສາວນັດໄດ້ຈັກປີ? ບໍ່ ສາວນັດຈັກປີເຈົ້າ? 18 18 ເບິດ. ອໍ ສາວສຸກກໍ 18 ບໍ່? ໂອ້ ທຸກຄົນ ສາວ 18 ເບິດເດີທຸກຄົນເດີ. ມີແຕ່ຄົນຈົບໆງາມໆ ແຕ່ວ່າ FC ຄົນໃດຢາກຄຸຍກໍສາມາດຄຸຍໄດ້. ເຟສຂອງນ້ອງຊື່ແນວໃດ? ເຟສຂອງເຈົ້າຊື່ແນວໃດ? ຮະ? ລາຍຕົວເລັກ ຕົວລາວ ຫຼືວ່າຕົວໄທ? ຕົວລາວ. ອໍ ລາຍຕົວເລັກເດີທຸກຄົນເດີ. ດຽວຊິຄົ້ນຫາເບິ່ງທຸກຄົນ ຊິເຫັນຢູ່ບໍ່? ສົມມຸດວ່າຂ້ອຍຄົ້ນຫາແລ້ວເຫັນຮູບຜູ້ບ່າວເຮັດຈັ່ງໃດ? ປັບໃໝ່ໂລດ ປັບໃໝ່ແລ້ວເນາະ. ນີ້ ສາວນັດແນວໃດເຟສເຈົ້າ? ສາວນັດຕົວດຳ. ໂຕເຈົ້າຄືຂາວແທ້. ສາວນັດຕົວດຳ ຕົວລາວ ຫຼືວ່າຕົວໄທ? ຕົວລາວ. ອໍ ພາສາທາງຫຼັງເດ້. ສາວສຸກ ນ້ອງສຸກບໍ່? ເຟສເຈົ້າ. ທຸກຄົນ ມື້ໜ້າເຮົາກະຊິໄປກັບທີມງານເຮົາຄືເກົ່າທຸກຄົນ ກະຊິໄປຫານ້ອງໆທຸກຄົນ ເພາະວ່າຕອນນີ້ນ້ອງກະມາຊ່ວຍງານ ເປັນຜູ້ມາຊ່ວຍງານໄດ໋ ຊ່ວຍງານກະ ປະຈຳຊ່ອງເລີຍ. ແມ່ນ ລຳບາກເນາະ ມາຊ່ວຍງານເນາະ. ແຕ່ເຈົ້າມາຊ່ວຍງານນີ້ ແມ່ນຫຍັງຂະເຈົ້າໃຫ້? ບໍ່ໄດ້ໃຫ້ຫຍັງ ເງິນກໍບໍ່ໃຫ້. ຮະ? ເງິນກໍບໍ່ໄດ້ໃຫ້ບໍ່? ໂອ້ ທຸກຄົນເອີຍ ເງິນກໍບໍ່ໄດ້ໃຫ້ເດີທຸກຄົນ ເງິນກໍບໍ່ໄດ້ ກໍຄືແບບມາຊ່ວຍແບບນ້ຳຈິດນ້ຳໃຈເນາະ. ອ້າວ ທຸກຄົນເອີຍ ກໍຄືສາວເຂດນີ້ກໍຄືໃຈດີຫຼາຍ ແບບມາຊ່ວຍງານ ເອີ້ນວ່າງານຮັບໃພ້ພີ່ນ້ອງເອີຍ ຢູ່ນີ້ນະ.